ສະບາຍດີ ເນາະ, ຕອນນີ້ຂ້າພະເຈົ້າຊິມາແກ້ໄຂກະແຈກະຈົກເນາະ ທີ່ຂ້າພະເຈົ້າໃສ່ລູກມັນແນ່ ມັນດຶງບໍ່ອອກເນາະ ຕົວນີ້ເນາະ ກະແຈເນາະ. ດຽວຂ້າພະເຈົ້າຈະຫາວິທີແກ້ໄຂມັນເນາະ ໂດຍການທີ່ເຮົາຈະມ້າງຕົວນີ້ອອກກ່ອນເນາະ, ມ້າງຕົວນີ້ອອກກ່ອນ ມ້າງຝາປິດນີ້ກ່ອນ ເພາະກະແຈດຶງອອກບໍ່ໄດ້ເນາະ ພີ່ນ້ອງເນາະ. ນີ້ກະແຈມັນດຶງອອກບໍ່ໄດ້ ກະແຈຄາເລີຍ ຕົວນີ້ກະແຈ ຕົວນີ້ກະແຈດຶງອອກບໍ່ໄດ້ ຄາເລີຍ ບິດກະບິດບໍ່ໄດ້ເນາະ, ບິດກະບິດຄາ ກະແຈບິດບໍ່ໄດ້. ຂ້າພະເຈົ້າຈະຫາວິທີແກ້ໄຂແນວໃດເນາະ ມາເບິ່ງນຳກັນ. ຂ້າພະເຈົ້າຈະເອົາຕົວບິດນີ້ຫັນອອກກ່ອນເນາະ, ຫັນຕົວນີ້ອອກກ່ອນ ຫັນເອົາຕົວນີ້ອອກກ່ອນເນາະ ວິທີແກ້ໄຂມັນ ຫັນເອົາຕົວນີ້ອອກກ່ອນ. ທ່ານສາມາດຊື້ປ່ຽນເອງເນາະ, ບໍ່ຈຳເປັນຈະໄປຫາຊ່າງມາປ່ຽນໃຫ້ກໍໄດ້ເນາະ. ອັນນີ້ຈະເປັນຝາປິດຂອງມັນ ຝາປິດຕົວຂອບນີ້ອອກ ແລະ ມັນຈະມີລັອກຕົວນີ້ເນາະ, ລັອກຕົວນີ້ສຳລັບດຶງຕົວນີ້ອອກເນາະ, ສອງນັອດນີ້. ແລ້ວເຮົາກໍເອົາຕົວບິດແປ ຕົວບິດແປໜ້ອຍເນາະ, ງັດຕົວນີ້ອອກ ນີ້ ງັດລັອກນີ້ອອກມາເນາະ, ເພື່ອຈະດຶງຕົວນີ້ອອກກ່ອນ. ເນາະ ເຮົາຖອດສະຫຼັກນີ້ອອກເນາະ, ຖອດສະຫຼັກງັດນີ້ອອກມາ ດຶງອອກມາ ສະຫຼັກມັນ ງ່າຍໆ ພີ່ນ້ອງ ຕ້ອງໄປຫາຊ່າງແປງ ແປງເອງກໍໄດ້ ຫຼືວ່າເຮົາຈະປ່ຽນໜ່ວຍນີ້ກໍໄດ້ເນາະ, ສາມາດປ່ຽນເອງ ບໍ່ຕ້ອງນະ. ຖອດຕົວນີ້ອອກມາ ສະຫຼັກນີ້ເນາະ ຈະເປັນສີ ໂອ້ ມັນລັອກຕົວນີ້. ຖ້າທ່ານໃດໄດ້ຮັບໄດ້ຊົມ ຍັງບໍ່ທັນໄດ້ກົດ Subscribe ຫຼືວ່າກົດຕິດຕາມເນາະ.